ດຽວເຮົາຈະພາທຸກຄົນໄປສຳຜັດກ່ຽວກັບສະຖານທີ່ທີ່ຂຶ້ນຊື່ວ່າເປັນສະຖານທີ່ທີ່ມະຫັດສະຈັນຂອງໂລກເນາະທຸກຄົນ. ດຽວຈະພາທຸກຄົນໄປເບິ່ງ ນັ້ນກໍຄືອັງກໍວັດເນາະ. ສຸດຍອດເນາະຄົນ. ຕອນນີ້ເຮົາກໍຈະເດີນເຂົ້າໄປທາງໃນ ດຽວຈະມາເບິ່ງວ່າມັນມີຫຍັງແດ່. ໂອ້ ດຽວ Everybody, so ມື້ນີ້ເຮົາຈະພາທຸກຄົນມາຫຼິ້ນຢູ່ທີ່ອັງກໍວັດເນາະ ແລະ ເຊິ່ງເປັນເທື່ອທີສອງທີ່ເຮົາໄດ້ມານີ້ ແລ້ວເຮົາຈະຖ່າຍຄລິບບັນຍາກາດໃຫ້ທຸກຄົນໄດ້ເຫັນໄປນຳກັນວ່າເປັນຈັ່ງໃດ. ໂອເຄ ດຽວເຮົາຈະຖ່າຍໄປທາງໃນເລີຍເນາະ. ນີ້ກໍຄືປ້າຍທີ່ເຂົາເຈົ້າບອກວ່າເນາະ ສຳລັບທີ່ສະຖານທີ່ແຫ່ງນີ້ວ່າມັນມີອີ່ຫຍັງແດ່. ອັນນີ້ຈະເປັນແບບບັນຍາກາດທາງໜ້າຂອງປະຕູເນາະ ທີ່ເຮົາຈະຂຶ້ນ ເພາະວ່າທັງສອງດ້ານນີ້ມັນຈະມີຂົວ ມັນຈະມີນ້ຳທີ່ເອີ້ນວ່າຄ້າຍໆແບບແມ່ນ້ຳຂອງເນາະ ມັນໃຫຍ່ແຮງສຳລັບນ້ຳອັນນີ້. ສຸດຍອດເນາະທຸກຄົນ. ຕອນນີ້ເຮົາກໍຈະເດີນເຂົ້າໄປທາງໃນ ດຽວຈະມາເບິ່ງວ່າມັນມີຫຍັງແດ່ເນາະຢູ່ໃນ ເພາະວ່າຊຸດກ່ອນທີ່ເຮົາມາ ເຮົາຈະບໍ່ໄດ້ເຂົ້າໄປແບບໄດ້ບັນລະຍາຍ ແລະກໍເບິ່ງແບບຢ່າງລະອຽດເນາະ ແຕ່ມື້ນີ້ເຮົາຈະເຂົ້າມາ ແລະກໍເຂົ້າໄປເບິ່ງແບບ ແລະກໍສຳຫຼວດເບິ່ງແບບຢ່າງລະອຽດເລີຍ ມັນເປັນແນວໃດ ແບບຄວາມຈົບງາມຂອງອັງກໍວັດເນາະ ແລະສະຖານທີ່ແຫ່ງນີ້. ດຽວຈະມາເບິ່ງວ່າມັນມີຄວາມແຕກຕ່າງກັນແນວໃດ ສຳລັບຢູ່ວັດພູຢູ່ປະເທດເຮົາເນາະທຸກຄົນ. ດຽວຈະພາທຸກຄົນໄປເບິ່ງ. Let's go. I will take a photos and video. The last time I come, I didn't go inside because we come is so like in the evening, right? We don't have enough time to take video. Yes, today I will exploring inside. ເນາະທຸກຄົນ. ໂອເຄທຸກຄົນ ຕອນນີ້ເຮົາກະເດີນທາງມາຮອດທາງໃນແລ້ວເນາະ. ດຽວຈະມາເບິ່ງວ່າມັນມີອີ່ຫຍັງແດ່. ສຳລັບຢູ່ທາງໃນມັນຈະເປັນແບບເດີ່ນກວ້າງເນາະທຸກຄົນ ແລ້ວກະຈະເປັນແບບ ເອີ້ນວ່າມັນມີແບບເຮືອນສາມຫຼັງທີ່ເຂົາເຈົ້າສ້າງເນາະ ມັນເປັນແບບຫໍນ້ອຍໆ ແລ້ວກະມັນມີທາງຫຼັງມັນເປັນຕຶກໃຫຍ່ໆເນາະ. ແລ້ວຕົວນີ້ມັນຊິເປັນທາງໜ້ານີ້ມັນເປັນແບບກຳແພງເນາະທຸກຄົນ ແລ້ວມັນຊິມີແບບ ເອີ້ນວ່າທາງເຂົ້າແບບໃຫຍ່ໆເນາະ ມັນຈະມີໜຶ່ງ ສອງ ສາມ ສີ່ ຫ້າ ມີຫ້າທາງເຂົ້າເນາະ. ສຳລັບທາງເຂົ້າມານີ້ ແລ້ວມັນຊິເປັນແບບປ້ອມທາງນີ້ ເຮືອນຫຼັງນ້ອຍສອງ ແລ້ວທາງຫຼັງມັນຈະເປັນແບບຕຶກໃຫຍ່ໆ. ມັນຈະເປັນແບບຕຶກໃຫຍ່ໆ ດຽວເຮົາຈະໄປເບິ່ງເນາະທຸກຄົນ ດຽວຈະຖ່າຍຄລິບໃຫ້ທຸກຄົນໄດ້ເຫັນ. ສຳລັບອັງກໍວັດນີ້ກໍຄືຈະເອີ້ນວ່າເປັນສະຖານທີ່ທີ່ນິຍົມເນາະ ເປັນແລນມາກເລີຍ ສຳລັບຢູ່ປະເທດກຳປູເຈຍ ໂດຍສະເພາະແມ່ນຢູ່ທີ່ສຽມຣຽບ ເຊິ່ງເຮົາຈະເຫັນຄົນທີ່ເຂົາເຈົ້າມາຈາກຕ່າງປະເທດ ເຂົາເຈົ້າມານິຍົມມາຖ່າຍຮູບຫຍັງຢູ່ທີ່ນີ້ ແລະ ຢູ່ໃນສະຖານທີ່ກໍມີນັກຖ່າຍຮູບໃຫ້ ໂດຍສະເພາະແມ່ນຄົນພື້ນທີ່ເນາະ. No sitting ເຂົາບໍ່ໃຫ້ນັ່ງເນາະທຸກຄົນ ໂດຍສະເພາະໃນກຳແພງ ຢູ່ເທິງກຳແພງເຂົາບໍ່ໃຫ້ນັ່ງ ເພາະວ່າມັນເປັນແບບກຳແພງທີ່ເກົ່າໆເນາະ ລັກສະນະແບບນີ້ມັນກະດົນໆແດ່ເນາະ ເຂົາກະຢ້ານມັນຕົກ ເຂົາກະບໍ່ ຕຶກທີ່ຂ້ອຍບອກມັນຈະເປັນແບບນີ້ ແລ້ວກະມີຕຶກນີ້ ແລ້ວກະຕຶກທີສອງກໍຄືຕຶກຫຼັງນີ້ເນາະ. ກ່ອນທີ່ຈະໄປແບບ ມັນຈະເປັນແບບວັງ ຄືຊິແມ່ນຢູ່ນີ້ເນາະ. ອັນນີ້ມັນເປັນບັນຍາກາດທາງໜ້າຂອງວັງເລີຍເນາະທຸກຄົນ. ຂ້ອຍຈະຖ່າຍບັນຍາກາດໃຫ້ທຸກຄົນໄດ້ເຫັນ. ສຳລັບເດີ່ນຫຍ້ານີ້ແມ່ນສວຍງາມເນາະ. ຕອນນີ້ເຖິງວ່າຝົນຊິຕົກ ແຕ່ວ່າແຂກແມ່ນມີຫຼາຍເນາະ ໂດຍສະເພາະແມ່ນຄົນຕ່າງປະເທດ. ຕອນນີ້ເຮົາກະໄດ້ເຂົ້າມາທາງໃນ. ອັນນີ້ຈະ inside ເນາະ ທາງໃນເນາະທຸກຄົນ. Wow, that's good. ສຳລັບທາງໃນເອງນີ້ເນາະ ຕາມທີ່ເຮົາເບິ່ງນີ້ ສະພາບແມ່ນຍັງດີເນາະທຸກຄົນ. ອັນນີ້ຈະເປັນອ່າງນ້ຳ ເຊິ່ງຈະເປັນບ່ອນອາບນ້ຳຂອງກະສັດໃນສະໄໝກ່ອນ. ທາງໃນເນາະ ແລ້ວເຮົາຈະຖ່າຍບັນຍາກາດວ່າມັນເປັນແນວໃດທາງໃນ. ເຊິ່ງຂ້ອຍກໍບໍ່ທັນເຄີຍເຂົ້າເນາະ ເປັນເທື່ອແລກເນາະທີ່ໄດ້ເຂົ້າມາຢູ່ທາງໃນ. ກໍຖືວ່າມີຄວາມສວຍງາມເນາະ ທາງໃນແບບເຂົາເຮັດແບບປານີດແຮງ ແລະ ທຸກຢ່າງຍັງຄົງດີເນາະທຸກຄົນ. ແບບວ່າມັນຍັງເປັນແບບຄືແບບສະໄໝກ່ອນເນາະ ແບບມັນຍັງແຂງແຮງ ແລະກະຍັງທົນທານ. ແບບອັນນີ້ເຮົາຈະເຫັນວ່າມັນຊິເປັນແບບຫ້ອງນ້ຳເນາະ ອາດຈະເປັນແບບນ້ຳທີ່ເຂົາລົງໄປອາບຄືສະໄໝກ່ອນແຫຼະ. ມັນເປັນແບບບ່ອນທີ່ກະສັດອາບເນາະ ບ່ອນນີ້. ປົກກະຕິແລ້ວເຮົາຈະເຫັນໃນໜັງໃນຫຍັງນີ້ ມັນຊິເປັນແບບນີ້ເນາະ ສຳລັບກະສັດທີ່ເຂົາເຈົ້າລົງມາອາບ. ແລ້ວ ໂອເຄ that's good. So I will take over there. Yes, I will go around here. Yes, that's good place. The last times I come, I didn't travel and exploring inside. Yeah, this is we have time, yes, to exploring while inside. That's so good, everybody. This is I stand over there. Yeah, that's good place. Oh, they have two. Here, over there. Yeah, you see? ມັນຈະມີເບື້ອງນີ້ເນາະທຸກຄົນ ເບື້ອງນີ້ກໍເປັນແບບສະນ້ຳຄືກັນເນາະ ມັນມີສອງບ່ອນ ເຊິ່ງເຮົາບໍ່ສາມາດລົງໄດ້ເນາະ ເພາະວ່າເຂົາຂຽນປ້າຍແບບຫ້າມບໍ່ໃຫ້ລົງ. ມັນຈະເປັນແບບ ເພາະວ່າເຂົາປ້ອງກັນເນາະ ເອີ້ນວ່າມັນເປັນສະຖານທີ່ທີ່ສຳຄັນ ແລະ ເປັນສະຖານທີ່ທີ່ເອີ້ນວ່າເຂົາເຈົ້າປ້ອງກັນຫຼາຍຢ່າງເນາະ ທີ່ບໍ່ໃຫ້ເຮົາໄປ ເອີ້ນວ່າເຮັດທົ່ວທີບທົ່ວແດນເນາະ ໂດຍສະເພາະແມ່ນການໄປຍ່າງ ໄປຢຽບຫີນທີ່ມັນເອີ້ນວ່າຊິ ແບບວ່າມັນຮ້າວແລ້ວມັນຊິແຕກນະ. ອັນນີ້ຄືເຮົາລະມັດລະວັງແຮງເນາະທຸກຄົນ. Wow, that's good. ນີ້ Wow, that's so good. So the first time for me. So beautiful, everybody. Yes, I really like. Yeah, ທຸກຄົນທີ່ໄດ້ມາເນາະ ຫຼືວ່າຜູ້ໃດຢາກມາຫຼິ້ນມາທ່ຽວ ກໍສາມາດເອີ້ນວ່າມາໄດ້ເນາະ ໃນຊ່ວງລະດູຝົນເນາະ. ຊ່ວງນີ້ມັນເປັນຊ່ວງທີ່ດີທີ່ສຸດທີ່ຈະເຂົ້າມາທ່ຽວມາຊົມອັງກໍວັດ ເພາະວ່າຊ່ວງລະດູຮ້ອນ ອາກາດຢູ່ທີ່ນີ້ມັນຈະຮ້ອນເນາະທຸກຄົນ. ວ້າວ ເຮົາກະໄດ້ຍ່າງຫຼິ້ນ ເຮົາຈະໄປເບິ່ງບ່ອນທີ່ມັນສູງເນາະ ເຊິ່ງບ່ອນ ອັນນີ້ເຮົາມາເບິ່ງບ່ອນທີ່ເອີ້ນວ່າ ສະໄໝກ່ອນອາດຈະແມ່ນແບບວ່າກະສັດໄດ້ລົງອາບຢູ່ທີ່ນີ້ເນາະ ຄືສະໄໝກ່ອນມັນຈະເປັນແບບຄິງ. the tea sour, something like that. I think in here, yeah, usually they use the for king, yes, for the Lord. Yes, you see, that's so good. Wow, everybody. ດຽວເຮົາຈະພາທຸກຄົນໄປເບິ່ງອີກສະຖານທີ່ໜຶ່ງເນາະ ມັນສວຍງາມເນາະທຸກຄົນ. Wow, that's good. Wow. ວ້າວ ສຸດຍອດຫຼາຍເນາະ ຢູ່ທີ່ນີ້. ອັນນີ້ເຂົາຈະບໍ່ໃຫ້ເຂົ້າເນາະ ແຕ່ວ່າເຂົາຂຶ້ນໄດ້ເນາະ ແຕ່ວ່າທາງນີ້ເຂົາບໍ່ໃຫ້ຂຶ້ນເດັດຂາດ. ອັນນີ້ມັນຈະສູງແຮງເນາະທຸກຄົນ. ວ້າວ ຕອນນີ້ເຮົາກໍຢູ່ໃນຊັ້ນທີສອງເນາະ ແລ້ວມັນຈະມີອີກຊັ້ນໜຶ່ງຄືທາງເທິງ ແຕ່ວ່າທາງໜ້າເຂົາບໍ່ໃຫ້ຂຶ້ນ ເພາະວ່າຫີນມັນມື່ນເນາະທຸກຄົນ ເພາະວ່າມັນຫຼາຍປີແຮງເນາະທຸກຄົນ. ດຽວຈະເຂົ້າໄປເບິ່ງເນາະ ພາໄປເບິ່ງບ່ອນທີ່ ອັນນີ້ກໍຈະເປັນແບບສະນ້ຳຄືກັນເນາະ ບ່ອນສະລອຍນ້ຳເນາະທຸກຄົນ. ນີ້ ກະສັດນີ້ຄືຊິມັກອາບນ້ຳເນາະທຸກຄົນ. ເວົ້າໄປມົ້ວແລ້ວບາດນີ້ ເພາະວ່າມັນມີແຕ່ອັນນັ້ນເນາະ. ນີ້ ໂອ້ ໃຫຍ່ອີ່ຫຼີ ມັນນີ້ສູງຂະໜາດ. ຈະເປັນແບບມີຫີນແບບເຂົາເສີມແດ່ ແບບຫີນທີ່ເຂົາເຈົ້າມາເສີມໃໝ່. ເຮົາຈະເຫັນວ່າມັນເປັນຫີນແບບບໍ່ແມ່ນຫີນແກ່ນນະ. ບອກໄດ້ເລີຍວ່າອັງກໍວັດນີ້ເປັນສະຖານທີ່ທີ່ເອີ້ນວ່າມະຫັດສະຈັນຂອງໂລກເນາະ. ອັນນີ້ຄືສິ່ງທີ່ເຮົາເຫັນ ມັນຈະມີຄວາມແບບສວຍງາມທີ່ເຂົາເຈົ້າສ້າງ. ອັນນີ້ແມ່ນຮູບປັ້ນເນາະ ສະໄໝກ່ອນ. ອັນນີ້ຈະເປັນລັກສະນະຂອງຄົນໃນສະໄໝນັ້ນເນາະທຸກຄົນ. ດຽວເຮົາຈະເບິ່ງເນາະ. ນີ້ເນາະທຸກຄົນ ຈະເປັນແບບນີ້ເນາະ ທີ່ເຂົາເຈົ້າສ້າງມາ. ເຮົາຈະເບິ່ງວ່າການສ້າງນີ້ມັນຈະເປັນແບບເຂົາຕັດເນາະ ຫີນນີ້ ເຂົາມີເຄື່ອງຕັດເດ້ເນາະທຸກຄົນ ສະໄໝກ່ອນ ຫຼືວ່າເຂົາມາຕັດຕອນນີ້ ບໍ່ແມ່ນຕິເນາະ. ຄືຈະເປັນແບບຮູບຮ່າງຂອງຄົນໃນສະໄໝນັ້ນນະ ຍຸກນັ້ນ ແລ້ວເຂົາກະເອີ້ນວ່າແກະສະຫຼັກໃຫ້ມັນເຫັນພາບເນາະ. ອັນນີ້ອາດຈະເປັນແບບຜູ້ທີ່ ນີ້ເປັນຮູບຜູ້ຍິງເນາະ ຕາມເບິ່ງ. ໂອເຄ wow, that's good. ນີ້ແມ່ນຈຸດສູງສຸດຂອງອັງກໍວັດເນາະ ເຮົາກະໄດ້ຖ່າຍຄລິບ ແລ້ວເຮົາຈະພາທຸກຄົນໄປເບິ່ງເນາະ ຂຶ້ນໄປເບິ່ງວ່າທາງເທິງມັນມີ ເຂົາບອກວ່າມີພະໃຫຍ່ເນາະຢູ່ເທິງ ແລ້ວເຮົາຈະເຂົ້າໄປເບິ່ງອ້ອມໆ ອັນນີ້ ອັນນີ້ຈະເປັນຂັ້ນໄດຂຶ້ນເນາະ ເຊິ່ງເຂົາຈະເຮັດໃໝ່ ຂັ້ນໄດໃໝ່. So we ສຸດຍອດເລີຍທຸກຄົນ. Wow. ຄືຂ້ອຍຮູ້ສຶກຢ້ານແຮງເນາະ ເພາະວ່າມັນສູງແຮງເນາະທຸກຄົນ ມັນເປັນແບບຊັນແຮງ. ອັນນີ້ກໍຄືເຮົາຈະຂຶ້ນໄປເຖິງສຸດຍອດເລີຍ ບ່ອນທີ່ມັນສູງສຸດຂອງອັງກໍວັດເນາະ. ສຳລັບຕ່າງປະເທດນີ້ແມ່ນເສຍເງິນເນາະ ໃນການທີ່ຈະຂຶ້ນໄປເທິງ ເພາະວ່າທຸກຢ່າງເຂົາບູລະນະ ແລະ ຄວາມປອດໄພຂອງເຮົາເນາະ ໃນການຂຶ້ນ. ວ້າວ ສຸດຍອດຫຼາຍ ບັນຍາກາດຢູ່ເທິງນີ້ແມ່ນສວຍງາມ ແລ້ວມັນຈະມີອ່າງນ້ຳອີກເນາະຢູ່ເທິງ. ດຽວຈະຖ່າຍບັນຍາກາດ ໂດຍສະເພາະນີ້ແມ່ນທາງຂ້າງ ອັນນີ້ຈະເປັນແບບກຳແພງໃຫຍ່ເລີຍ. ນີ້ຊັ້ນທີສອງຢູ່ລຸ່ມ. ອັນນີ້ກໍຈະເປັນຮູບແບບຄົນທີ່ເອີ້ນວ່າຢູ່ໃກ້ກະສັດເນາະ ທີ່ເຂົາເຈົ້າເອີ້ນວ່າໄດ້ເຕັ້ນລຳທຳເພງໃຫ້ກະສັດເບິ່ງ. ອັນນີ້ກໍຄືທາງໃນເນາະ ມັນຈະເປັນແບບສະຖານທີ່ທີ່ເກັບມ້ຽນພະພຸດທະຮູບ ຫຼືວ່າສິ່ງທີ່ສຳຄັນຂອງເຂົາເຈົ້າ. ອັນນີ້ຄືສິ່ງທີ່ເຂົາເຈົ້າບອກເນາະ ວ່າມີພະໃຫຍ່ຢູ່ທາງໃນ. ອັນນີ້ເຮົາກໍເຂົ້າມາເບິ່ງເນາະ ແລະ ສຳຫຼວດເບິ່ງວ່າບ່ອນທີ່ກະສັດຢູ່ໃນສະໄໝກ່ອນມັນເປັນແນວໃດ. ອັນນີ້ກໍຈະເປັນວິວທາງເທິງເນາະທຸກຄົນ ທີ່ຂ້ອຍໄດ້ຖ່າຍ. ບັນຍາກາດນີ້ບອກໄດ້ເລີຍວ່າຢູ່ເທິງນີ້ແມ່ນລົມເຢັນແຮງເນາະທຸກຄົນ. ແຂກນີ້ແມ່ນມາຫຼາຍໃນຊ່ວງຕອນແລງໆເນາະ ເພາະວ່າເຂົາເຈົ້າມາເບິ່ງຕາເວັນຕົກດິນເນາະ. ອັນນີ້ກໍຄືບັນຍາກາດ. Which one? Right? Keep Sita, Sita. Dubai. After come Dubai, she got to and princesses. When she got princesses, she different hairstyle. Different hairstyle mean that different no life. More high style, high education, low style. ເກ ຂອບໃຈເນາະ ສຳລັບທ່ານຜູ້ຊົມທີ່ຕິດຕາມໃນຊ່ອງຂອງໂຄດ Travel. ມື້ນີ້ກໍຖືວ່າເຮົາຈະໄດ້ອອກເມືອເນາະທຸກຄົນ. ໂອເຄ ຂອບໃຈທີ່ໄດ້ຕິດຕາມເນາະ. ຖ້າຜູ້ໃດໄດ້ມາຫຼິ້ນມາທ່ຽວກໍສາມາດແຊັດຫາໄດ້ເນາະທຸກຄົນ. ດຽວຂ້ອຍຈະເອີ້ນວ່າ ຫຼືວ່າຢາກໃຫ້ນຳທ່ຽວກໍສາມາດໂທໃສ່ໄດ້ ເພາະວ່າຖ້າໃຜໄດ້ມາກໍສາມາດເອີ້ນວ່າແຊັດຫາໄດ້ເນາະ ຢູ່ທີ່ກຳປູເຈຍ Cambodia. That's good. Bye bye. Feel like it's so high. So high? Yeah. But you need to be careful. I don't know. For me, I feel scared. Follow me. Okay. Okay. Asus. A lot of photo. A lot of photo. A lot of photo. ຫຼັງຈາກທີ່ເຮົາໃຊ້ເວລາກະດົນເຕີບເນາະທຸກຄົນ, ເຮົາກະໄດ້ຍ່າງຫຼິ້ນ ຖ່າຍຮູບຫຼິ້ນຢູ່ທີ່ນີ້. ເຮົາກະໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງຜ່ານທາງປັດຕະຍາກຳທີ່ຊົງເອີ້ນວ່າມະຫັດສະຈັນທີ່ສຸດຂອງປະເທດກຳປູເຈຍເນາະ. ອັນນີ້ກໍຄືຢາກໃຫ້ທຸກຄົນແນະນຳເນາະ ຢາກລອງມາເບິ່ງເນາະ ສຳຜັດ. Thank you so much for your watching. Okay, if you want to visit this place, yes, you can comment and yes, send a message to me, ask about information. Okay, so a lot of girl beautiful here, you see. Woo! Me is handsome boy. Muna. From Cambodia. Wow. If you come to Cambodia, you can call me. Yes. I free 24 hour. Everybody, if you want to travel and to visit in Cambodia, you can contact him. Ah, that's good place for me. I feel like it's so beautiful. Yeah, this place I really like. And a lot of foreigner already comes and visit this place. Yeah. You see? Ooh, so beautiful. Now have rain a little bit. But I have bridge, right? We walk on the bridge. Yeah, that's good. Wow. Okay, everybody. If you like video like this, yes, thank you so much for you watching and like my video. I try to, how to say, exploring near my, how to say, my school. Yes, because now I spend times in Cambodia. I want to explore and, how to share, describe about Khmer cultures and lifestyle people in here. Yes, I want to share to other people to know about this country much. Yeah. Wow, that's good place, everybody. People is so kind here. Woo! Bye bye, Muna. Bye bye. Yeah. Bye bye. See you in the next video. I love you all.